ມື້ນີ້ພີ່ນ້ອງເອີຍ ສາວນິດກໍໄດ້ມາໄຮ່ມານາຄືເກົ່າພີ່ນ້ອງເນາະ. ກອງເຂົ້າສາວນິດກໍກອງປະໄວ້ພີ່ນ້ອງເອີຍ ເກັບກູ້ກ່ຽວລຽບຮ້ອຍແລ້ວ. ຂຶ້ນໃສ່ກອງແລ້ວພີ່ນ້ອງ. ທໍ່ແຕ່ບໍ່ທັນໄດ້ຕີໄດ້ຝົນເນາະພີ່ນ້ອງເນາະ. ພາຍຸລົງມາກ່ອນພີ່ນ້ອງເອີຍ. ຝົນຕົກໄດ໋ທາງໃຕ້ເຮົານີ້ພີ່ນ້ອງເອີຍ. ເມືອງທ່າແຕງ ແຂວງເຊກອງເຮົາພີ່ນ້ອງເນາະ. ສຽງຄວາຍພີ່ນ້ອງເອີຍເນາະ. ສາວນິດນັ່ງຢູ່ເທິງຕຽງພີ່ນ້ອງ ຍັງບໍ່ທັນໄດ້ລົງກາງນາເດ້ນີ້ໄດ໋. ເຂົາມາຜູກຄວາຍພີ່ນ້ອງເອີຍ ໃກ້ຢູ່ໝ່ອງ ໃກ້ຖຽງສາວນິດພີ່ນ້ອງເນາະ ເຕັມທົ່ງໄຮ່ທົ່ງນາ ຄວາຍພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ສາວນິດເວົ້າໄປແລ້ວກໍຢາກຫົວພີ່ນ້ອງເອີຍ ຄວາຍເຕັມທົ່ງໄຮ່ທົ່ງນາຍັງວ່າຢູ່. ກ່ຽວເກັບກູ້ເຂົ້າລຽບຮ້ອຍພີ່ນ້ອງເນາະ ກອງເຂົ້າໄດ້ສາມກອງພີ່ນ້ອງ. ສາວນິດຍັງບໍ່ທັນໄດ້ຝົນ ຊ່ວງນີ້ກໍພາຍຸລົງມາພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ຍັງວ່າລະອຸກໃຈນຳຟ້າຝົນນີ້ກໍຟ້າໂພດພີ່ນ້ອງເອີຍ ບໍ່ທັນໄດ້ຝົນເຂົ້າໄຮ່ເຂົ້ານານັ້ນແຫຼະພີ່ນ້ອງເນາະ. ສາວນິດກໍອຸກໃຈ ມື້ນີ້ມາເບິ່ງກອງເຂົ້າພີ່ນ້ອງ ຢ້ານວ່າຝົນຕົກໃສ່ນີ້ແຫຼະເນາະ ເອົາຜ້າບັດປົກກໍບໍ່ໝັ້ນໃຈພີ່ນ້ອງ ນອນກາງຄືນກໍຍັງຄຶດໃສ່ໄດ໋. ຢ້ານແຕ່ວ່າຝົນນີ້ຊິຍ້ອຍໃສ່ກອງເຂົ້າເຮົານີ້ແຫຼະເນາະ ຫວ່າງກາງນີ້ແຫຼະພີ່ນ້ອງເອີຍ. ອຸກໃຈຢູ່ ຢ້ານເຂົ້າປົ່ງໜໍ່ອອກໜໍ່ ບໍ່ທັນໄດ້ຝົນນຳເພິ່ນເນາະ. ກ່ອນອື່ນກໍກາບສະບາຍດີພີ່ນ້ອງ FC ສູ່ຄູ່ສູ່ຄົນເນາະ ຫຼືວ່າສະຫວັດດີພີ່ນ້ອງທາງຝັ່ງໄທເນາະ ແລະ ຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນິດລາວໃຕ້ພີ່ນ້ອງເອີຍເນາະ. ມື້ນີ້ສາວນິດກໍມາຄືວ່າແຫຼະພີ່ນ້ອງ. ເບິ່ງກອງເຂົ້າກອງນ້ຳສາວນິດກໍຄືຊິປຽກຊິຫຍັງນີ້ແຫຼະພີ່ນ້ອງເອີຍເນາະ ກໍເລີຍມາກັບສາມີພີ່ນ້ອງ. ສາມີເພິ່ນກໍບໍ່ໄດ້ໄປວຽກແດ່ມື້ນີ້ເນາະ ກໍເລີຍພາກັນມາເບິ່ງກອງເຂົ້າພີ່ນ້ອງ. ເກັບກູ້ເກັບກ່ຽວແລ້ວລຽບຮ້ອຍ ແຕ່ບໍ່ທັນໄດ້ຝົນໄດ້ຕີນຳເພິ່ນພີ່ນ້ອງເອີຍ. ສະພາບອາກາດກໍບໍ່ເປັນໃຈພີ່ນ້ອງ ທາງໃຕ້ຫັ້ນນີ້ຝົນຄືຊິຝອຍເລີຍຢູ່ ນີ້ກໍຍ້ອຍເລີຍເດ້ພີ່ນ້ອງເອີຍ ປອກແປກປອກແປກຢູ່ນີ້ເນາະ. ໄປເບິ່ງພາບບັນຍາກາດກັນພີ່ນ້ອງເນາະ. ສາມກອງພຸ້ນໃດ໋ ເຂົ້າສາວນິດກໍເນາະ ຈັກຊິໄດ້ເທົ່າໃດປີນີ້ພີ່ນ້ອງ. ບໍ່ທັນໄດ້ຝົນໄດ້ຫຍັງ ບໍ່ທັນໄດ້ຮູ້ເນາະ ປີນີ້ກໍໄດ້. ເບິ່ງສະພາບອາກາດກໍຄືວ່າມືດຄຶ້ມເລີຍຢູ່ ທາງກໍຍາກພີ່ນ້ອງເອີຍເນາະ. ຝົນຕົກໃສ່ແລ້ວຊິແຫ້ງ ກໍເລີຍບໍ່ເປັນ ຊິແຫ້ງຢູ່ດຽວນີ້ເນາະ ກໍນ້ຳຝົນຍັງຄ້າງຕາມທົ່ງໄຮ່ທົ່ງນານີ້ແຫຼະ. ເຂດທາງທົ່ງຫຍ້າໃຫຍ່ ຊາຍຝັ່ງນັ້ນກໍຍັງພີ່ນ້ອງເອີຍ ເປັນກະຕູບກະບູຢູ່ເນາະ ເພິ່ນປົກກອງເຂົ້າເນາະ. ໄປ ໃຫ້ພີ່ໃຫ້ນ້ອງມາເບິ່ງກອງເຂົ້າພີ່ນ້ອງທາງລາວໃຕ້ເນາະ ວ່າເຮັດຈັ່ງໃດເນາະ ກອງຈັ່ງໃດພີ່ນ້ອງເອີຍ. ໄປ ໄປເບິ່ງພາບບັນຍາກາດພີ່ນ້ອງເອີຍ ໄປ ໃນການກອງເຂົ້າພີ່ນ້ອງ ກອງເຂົ້າສາວນິດວ່າຊິເປັນຈັ່ງໃດເນາະພີ່ນ້ອງເນາະ. ໄປ ເອົາພາບນີ້ມາພີ່ນ້ອງ. ໄປ ເອົາພາບນີ້ມາພີ່ນ້ອງເອີຍ ສາວນິດຊິລົງໄປເບິ່ງກອງເຂົ້າກອງນ້ຳມາເດີພີ່ນ້ອງເດີ. ເຈີຄັນໄດນີ້ກໍເນາະ ມີຄວາມສ່ຽງສູງເດ້ພີ່ນ້ອງ. ບັນໄດຂຶ້ນຖຽງພີ່ນ້ອງ ແຕ່ລະມື້ເນາະ ນ້ຳກາງນາກໍບໍ່ທັນໄດ້ແຫ້ງພີ່ນ້ອງເອີຍ. ເຮັດຈັ່ງໃດແນວນີ້? ໄປ ໄປເບິ່ງ ໄປຫາກອງເຂົ້າກ່ອນພີ່ນ້ອງ. ຄວາຍພີ່ນ້ອງເອີຍ ບວກມາແມບໃສ່ຕາມທົ່ງໄຮ່ທົ່ງນາສາວນິດເນາະ. ໂທ້ ພິລຶກແນວນີ້ເນາະ. ນີ້ ກອງເຂົ້າໝ່ອງໜ້າຖຽງສາວນິດພີ່ນ້ອງ. ໃຫ້ຕີວັນເສົາບໍ່ ວ່າຊິຕີວັນພຸດກໍວ່າຝົນເລີຍຢູ່. ແຕ່ຕົ້ນພວກກ່ຽວບໍ່ທັນແລ້ວກໍພໍປູດເນາະ ໂຍະຖີບຢູ່ເຂົາ. ເດ້ ຕັດພາບມາມື້ນີ້ພີ່ນ້ອງເນາະ. ສາວນິດເຮັດສຳເລັດພີ່ນ້ອງເນາະ. ກອງເຂົ້າກອງນີ້ຖືວ່າໂອເຄແລ້ວພີ່ນ້ອງເອີຍເນາະ. ຝົນຕົກອີ່ຫຍັງກະບໍ່ເປັນຫຍັງພີ່ນ້ອງເນາະ ນອກຈາກວ່າສາຍສາວນິດມັດມັນຊິບໍ່ຫຼຸດພີ່ນ້ອງເອີຍເນາະ. ນີ້ຊິໃຫຍ່ເດ້ພີ່ນ້ອງ. ມາຮອດນີ້ພີ່ນ້ອງເອີຍເນາະ. ກໍໄດ້ເວລາພີ່ນ້ອງເອີຍ 11 ໂມງເນາະ ພໍດີແລ້ວ ສາວນິດເຮັດກອງເຂົ້າພີ່ນ້ອງເອີຍເນາະ. ກໍຂອບອົກຂອບໃຈເດີ ທາງ FC ສູ່ຜູ້ສູ່ຄົນເນາະ ທີ່ຕິດຕາມຊ່ອງສາວນິດລາວໃຕ້ພີ່ນ້ອງເນາະ. ສຳລັບຄລິບນີ້ເນາະ ສາວນິດກໍຊິຈົບພຽງເທົ່ານີ້ພີ່ນ້ອງເນາະ. ຕິດຕາມຊົມໃນຄລິບຕໍ່ໄປພີ່ນ້ອງເອີຍເນາະ. ບາຍບາຍພີ່ນ້ອງ.